ລະຫວ່າງທາງຂຶ້ນດອຍມາເຫັນໝູ່ບ້ານໜຶ່ງ ເປັນບ້ານທີ່ກວ້າງໃຫຍ່ຫຼາຍເນາະ ຕັ້ງຢູ່ຈອມພູ. ເຊິ່ງວ່າອອກຈາກຕົວເມືອງກ່ອນຈະມາຮອດໝູ່ບ້ານແຫ່ງນີ້ນີ້ ເສັ້ນທາງລົດນີ້ມີແຕ່ຂຶ້ນດອຍຢ່າງດຽວເນາະ ຂຶ້ນມາ ຂຶ້ນມາຈົນຮອດຈອມພູພີ້ນະ ຢູ່ຈອມພູຈອມດອຍສູງທີ່ສຸດເລີຍ ແລ້ວກະມີໝູ່ບ້ານນີ້ຕັ້ງຢູ່ເນາະ ເປັນໝູ່ບ້ານທີ່ໄກຈາກຕົວເມືອງນີ້ຫຼາຍກິໂລພໍສົມຄວນເນາະ ຕັ້ງຢູ່ກາງ ຢູ່ຈອມດອຍແບບນີ້ເລີຍ. ຊາວບ້ານຢູ່ນີ້ກໍເຮັດໄຮ່ເຂົ້າໄຮ່ສາລີຫຼາຍເນາະ ລ້ຽງສັດຫຼາຍເປັນພິເສດເລີຍໝູ່ບ້ານນີ້ນະ. ມື້ນີ້ກຳລັງຈະເດີນທາງຂຶ້ນດອຍ ລະຫວ່າງທາງກໍຈະເກັບພາບບັນຍາກາດໃຫ້ເບິ່ງເນາະ ລະຫວ່າງທາງຂຶ້ນດອຍນະ. ເມື່ອກີ້ກໍໄປຜ່ານໝູ່ບ້ານໜຶ່ງ ເປັນໝູ່ບ້ານທີ່ກວ້າງໃຫຍ່ຫຼາຍເນາະ ເຊິ່ງວ່າຜູ້ຄົນທີ່ຢູ່ໝູ່ບ້ານແຫ່ງນັ້ນກໍສ່ວນຫຼາຍກໍຈະເຮັດໄຮ່ເຂົ້າ ແລ້ວກໍໄຮ່ສາລີ ແລ້ວກໍລ້ຽງງົວລ້ຽງຄວາຍເນາະ ປູກພືດລ້ຽງສັດ ເຮັດການກະເສດນີ້ຫຼາຍ. ເບິ່ງແຖວບໍລິເວນນີ້ຈະເປັນໄຮ່ເຂົ້າໄຮ່ສາລີໝົດເລີຍ. ໂອ້ ງາມເນາະ ທຳມະຊາດບ້ານເມືອງລາວເຮົານີ້. ຢູ່ທາງພາກເໜືອນີ້ເຕັມໄປດ້ວຍພູຜາປ່າໄມ້ເນາະ ທຳມະຊາດງາມຫຼາຍ. ຢູ່ໄຊສົມບູນເຂົາເຈົ້າວ່າພູຫົວໂລ້ນງາມ ແຕ່ວ່າຢູ່ທາງພາກເໜືອແຂວງອຸດົມໄຊກະມີໄຮ່ເຂົ້າໄຮ່ສາລີນີ້ງາມເນາະ ພູຜາປ່າໄມ້. ເສັ້ນທາງລົດກະດີແລ້ວເດີ ເສັ້ນທາງລົດນີ້ເປັນເສັ້ນທາງປູຢາງແບບນີ້ມາເນາະ. ມາຊ່ວງນີ້ນີ້ງາມຫຼາຍ ມາຊ່ວງເດືອນ 9 ນີ້ນະ ເດືອນ 8 ເນາະ ທ້າຍເດືອນ 8 ໃກ້ຈະຮອດເດືອນ 9 ນີ້ງາມຂະໜາດ ສຸດຍອດເລີຍ. ເຕັມໄປດ້ວຍໄຮ່ເຂົ້າໄຮ່ສາລີເຂົ້າໂພດ. ເປັນດອຍຊັນຂະໜາດເລີຍ. ໂອ້ ໂອ້ຍ ບ່າວນ້ອຍຂັບລົດຊິ່ງ ໂອ້ຍ ເກັ່ງຂະໜາດນັ້ນ. ໂຕ ສວຍງາມແທ້ວ່າ. ມື້ນີ້ກະຝົນບໍ່ຕົກເນາະ. ໂອ້ ປີນີ້ໜ້າຈະແຫ້ງແລ້ງບໍ່ເນາະ ຝົນຕົກບໍ່ຫຼາຍນີ້ ຕ່າງຈາກແຕ່ລະປີ. ແຕ່ລະປີນີ້ລະດູຝົນນີ້ ປາດໂທ້ ນ້ຳຖ້ວມບ້ານຖ້ວມເມືອງຫຼາຍເນາະ. ປີນີ້ນ້ຳບໍ່ໄດ້ຖ້ວມຫຼາຍ ຖ້ວມແຕ່ໜ້ອຍດຽວນະ. ຝົນຕົກກະຕົກບໍ່ຫຼາຍ. ໂອ້ ງາມຫຼາຍເສັ້ນທາງນີ້ ທຳມະຊາດທາງພາກເໜືອເນາະ ຄ້າຍຄືກັບພູຫົວໂລ້ນໄຊສົມບູນ ແຖວບໍລິເວນນີ້. ຍອດຄວາມງາມ. ຢູ່ແຖວທົ່ງພຽງກໍຈະເຮັດນາເນາະ ສ່ວນຢູ່ຈອມດອຍກໍເຮັດໄຮ່ເຂົ້າ ຫຼືວ່າໄຮ່ສາລີເຂົ້າໂພດເນາະ. ໂອ້ ລ້ຽງງົວລ້ຽງຄວາຍຫຼາຍແຖວນີ້. ທົ່ງນານີ້ງາມຂະໜາດ ບ່ອນນີ້ນະ. ມາຮອດໝູ່ບ້ານນີ້ວິວງາມຂະໜາດເນາະ. ໂອ້ ຊາວບ້ານໃຊ້ລົດອັນຕ່າງເຄື່ອງຕ່າງຂອງ ໃຊ້ລົດຊິ່ງເນາະ. ຕອນນີ້ກະເດີນທາງມາຮອດອີກໝູ່ບ້ານໜຶ່ງ ເປັນໝູ່ບ້ານທີ່ຢູ່ຈອມດອຍ ແຕ່ວ່າເປັນທົ່ງພຽງຫຼາຍເນາະ ປະມານນີ້ນາ. ວ້າ ເບິ່ງນະ ຂຽວງາມຂະໜາດ ທົ່ງນານີ້ງາມເນາະ. ເຊິ່ງວ່າເດືອນແລ້ວ ບ່າວຫຼັງກໍໄດ້ມາຖ່າຍຄລິບຢູ່ນີ້ນະ ຕອນທີ່ຊາວບ້ານດຳນານະ. ຕອນນີ້ນາເລີ່ມ ຕົ້ນເຂົ້າເລີ່ມໃຫຍ່ ເລີ່ມຂຽວງາມເນາະ. ເປັນໝູ່ບ້ານທີ່ອຸດົມສົມບູນນີ້ຫຼາຍເນາະ ເຮັດໄຮ່ເຂົ້າໄຮ່ສາລີ ທົ່ງນາ ລ້ຽງສັດເນາະ. ມີໜອງປາບໍ່ໄດ້ຕື່ມ ເປັນໜອງເລີຍເນາະ. ຊາວບ້ານກໍຫາຢູ່ຫາກິນຕາມທຳມະຊາດເນາະ. ໂອ້ ທົ່ງນານີ້ງາມຂະໜາດ. ປັນຕາສະອອນເລີຍທົ່ງນານີ້. ຕອນນີ້ກະມາຮອດບ້ານນາຊຽງດີແລ້ວ ດຽວຈະພາໄປເບິ່ງຄວາມຈະເລີນຂອງໝູ່ບ້ານນີ້ນະ ສ່ຳກັບເມືອງນ້ອຍເມືອງໜຶ່ງເລີຍ. ເປັນໝູ່ບ້ານທີ່ຢູ່ຈອມດອຍສູງທີ່ສຸດເລີຍ ແຕ່ວ່າຢູ່ຈອມດອຍ ແຕ່ວ່າລັກສະນະໝູ່ບ້ານນີ້ເປັນທົ່ງພຽງ ຊາວບ້ານເຮັດນານີ້ຫຼາຍເນາະ ຢູ່ນີ້ນະ. ເປັນໝູ່ບ້ານໜຶ່ງທີ່ວ່າຄ່ອນຂ້າງທີ່ວ່າແບບຈະເລີນພໍສົມຄວນນະ ມີເຮືອນພັກ ມີປ້ຳນ້ຳມັນ ມີຮ້ານຂາຍເຄື່ອງກໍ່ສ້າງເນາະ ມີເສັ້ນທາງລົດດີ ໄຟຟ້າໃຊ້ສະດວກສະບາຍເນາະ. ແຕ່ວ່າຕອນນີ້ຍັງຂີ່ລົດມາບໍ່ຮອດຈຸດໃຈກາງບ້ານເທື່ອ. ເຮືອນພໍ່ຜູ້ໃດຫຼັງໃຫຍ່ເນາະ. ອັນນີ້ແມ່ນໝູ່ບ້ານຢູ່ດອຍເດ້ ບໍ່ແມ່ນບ້ານໃນເມືອງເດ້. ຮ້ານຂາຍເຄື່ອງກໍ່ສ້າງເນາະ ຫຼັງບັກໃຫຍ່ນີ້ ມີປ້ຳນ້ຳມັນ. ຢູ່ແຖວນີ້ກະເປັນແຕ່ທົ່ງນານີ້ຫຼາຍເນາະ ຮອບທົ່ງນາ. ຟ້າເລີ່ມມືດແລ້ວ. ແຖວນີ້ກໍຈະເປັນຈຸດໃຈກາງບ້ານ. ເຮືອນຊົນເຜົ່າລືນີ້ຈະເບິ່ງນີ້ຈະມີຄວາມເປັນເອກະລັກສະເພາະຕົວເລີຍເນາະ. ເປັນແບບນີ້ເລີຍເຮືອນຊົນເຜົ່າລື. ກອງຕາລ່າງນີ້ຈະມີຕຳຫູກ ບັ້ງໄຟແບບນີ້. ໂອ້ໂທ້ ງາມຂະໜາດ ຈະເປັນທົ່ງນາໝົດເລີຍເນາະ. ຢູ່ແຖວຕີນພູນີ້ນະ ປາດໂທ້ ເປັນທົ່ງນາ ແຖວບໍລິເວນກາງບ້ານເປັນທົ່ງນາໝົດເລີຍ ຂຽວງາມຂະໜາດເນາະ. ຕອນນີ້ກະມາຮອດໝູ່ບ້ານນາຊຽງດີເນາະ ເຊິ່ງວ່າໝູ່ບ້ານນີ້ກະຕັ້ງຢູ່ຈອມດອຍ ແຕ່ວ່າເຖິງວ່າຈະຕັ້ງຢູ່ຈອມດອຍທີ່ສູງທີ່ສຸດ ແຕ່ກໍເປັນລັກສະນະທົ່ງພຽງແບບນີ້ເນາະ. ເຮັດນານີ້ຫຼາຍຂະໜາດ ເບິ່ງທົ່ງນານີ້ຂຽວງາມຂະໜາດເນາະ. ຢູ່ທາງດ້ານໜ້າກໍມີໝູ່ບ້ານອີກບ້ານໜຶ່ງ. ຍອດເລີຍເນາະ ຄວາມງາມເນາະ.